ເຈົ້າໂທບອກລາວເດີ ໃຫ້ລາວໂທມາຫາຂ້ອຍເດີ ຫັ້ນນະວ່າ ໜ້າຫີຕົງ. ເອົາແລ້ວ ແນວນັ້ນບໍ່ພໍ່ໃຫຍ່? ເອົ້າ ແທ້ບໍ່ພໍ່ໃຫຍ່? ມາປືດເບິ່ງດູ ຄັນບໍ່ຕົງ. ຫາໂທ້ ເວົ້າເປັນຕາຖືກໃຈເນາະ. ເພິ່ນຊິເຮັດປະຕູເຂົ້າທາງນີ້ ບໍ່ແມ່ນເນາະ ບາດນີ້ເນາະ. ບໍ່ແມ່ນ ພູດປະຕູເຂົ້າ. ເອີ ມັນເປັນດິນເຂົາເນາະ. ເຮົາຊິໄປແລ່ນເຂົ້າດິນເຂົາມັນກໍບໍ່ໄດ້ນະ. ຫົວນີ້ມັນຊຸດຢູ່ນີ້ດິນລາວ. ເຂົາຊຸດນີ້ ບາດນີ້ລາວອອກພຸ້ນ. ຕາມຫົວຂອງລາວ. ພໍດີລົມແຕ່ລົດເນາະ ເພິ່ນເຮັດເນາະ. ດິນນ້ອງດິນນຸ່ງລາວແຫຼະ. ຊິກໍ່ບໍ່ບາດນີ້ຮະ? ເອີ. ປາດໂທ້ ສະແດງວ່າຝີມືກໍ່ບໍ່ເນາະ ແຕ່ລະຄົນນີ້ເນາະ. ກໍ່ໄດ້ບໍ່ເນາະ ກໍ່ເປັນບໍ່ເນາະ ແຕ່ລະຄົນເນາະ. ໂອ້ ຍັງມາຮຽນກໍ່ເດ້ເນາະ ບໍ່ແຫຼກໍໄດ້. ຢ່ານະ ຢ່າ. ປູນກັດໄດ້. ເອີ ປູນກັດເນາະ. ໂອ້ ຄືຜູ້ສາວກັດຢູ່ບໍ່ ປູນກັດ. ຄືຜູ້ສາວກັດໄຂ່ໄດ້ບໍ່ນີ້? ມັນເປື້ອນນະບໍ່? ເອີ ມືບໍ່ເຄີຍເຮັດນີ້ ໂອ້ຍ ມັນກັດໄດ໋. ເອີ ເອີ ໄກ ໄກນີ້ເດ້. ໂອ້ ສີມືເພິ່ນບໍ່ທຳມະດາ ຕັ້ງແຕ່ເຄີຍກໍ່ມາຫຼາຍແລ້ວບໍ່ຍັງ. ສ້າງເຮືອນເພິ່ນ. ເອີ ສ້າງເຮັດເຮືອນແລ້ວບໍ່? ເອີ. ໂອ້ ຂາຍມາຫຼາຍຫຼັງເລີຍເຮືອນລາວ. ວ້າ ອັນນີ້ກໍຫຼາຍ ບໍ່ທຳມະດາ. ໂອ້ ມີແຕ່ຊ່າງເນາະ. ເພິ່ນບໍ່ເປັນຊ່າງໃຫຍ່ໃດນີ້ ມາເຮັດນີ້? ເພິ່ນແລ້ວ ເອີ. ເອີ ໂອ້ ໂອ້ ໂອ້. ເອົາລູກ. ຫຼຸດລື່ນກັນກັບບຸນໂຮມນີ້ແຫຼະ. ຜູ້ນີ້ກໍດີ ຫາກແຕ່ວ່າອ້ວນນີ້ ຜູ້ນີ້ຊິອ້ວນກວ່າຜູ້ນັ້ນ. ສູງກໍສູງກວ່າອີກ. ຜູ້ເຖົ້າຜູ້ຊ່າງນີ້ບໍ່? ໂອ້ ເບິ່ງຮູບຮ່າງແລ້ວນີ້ສູງກວ່າ. ເບິ່ງນີ້ນະ ຫາກບໍ່ທັນເຫັນໂຕຄົນໃດ. ໄປພ້ອມກັບເງິນເລີຍເນາະ ມື້ນີ້ເນາະ ປົງແລ້ວເອົາມາເລີຍແມ່ນບໍ່? ເອີ ຄັນວ່າໄປມັນຖືກຕ້ອງກັນມື້ນີ້ກໍເອົາມາເລີຍ. ບໍ່ພໍ່ໃຫຍ່ ກິນດອງແລ້ວລະ. ຢ່າໃສ່ແວ່ນເດ້ພໍ່ໃຫຍ່ເອີຍ. ຢ່າຈະເຫັນ. ປົດແວ່ນມັນແນມຄັກໂລດ ແນມຄັກໂລດ ແນມຈະຈູບກັນຢູ່. ບ້ານຫຍັງກໍເຮົາໄປນະ? ໂພສີແກ້ວ. ເອີ ໂພສີແກ້ວ. ເຈົ້າວ່າຕາຫຼິວແລ້ວ ເອົາແລ້ວ. ບໍ່ຈັກຮອດຜູ້ສາວຕາຫຼິວ. ເຈົ້າຈະເຊື່ອແວ່ນຕາດຳ. ໂອ້ຍ ເອີ. ໃຊ່ ໂພສີແກ້ວຢູ່ໃສບໍ່ແຫຼະ? ທາງໄປທາດໂພນເດ້. ໂອ້ ທາງເຂົ້າທາດໂພນເດ້ ໂພສີແກ້ວເນາະ. ແມ່ນໆ ເຈົ້າຖອດແວ່ນເດີ ມື້ອື່ນນະ. ບັດອອກ ບັດມາແລ້ວ ເວົ້າແລ້ວວ່າ ເຈົ້າເບິ່ງຄັກບໍ່ຕູ້ ວ່າຊັ້ນ ມັນເປັນໃດ? ເອົາ ຕາຫຼິວເດ້. ເອົາແລ້ວ ພໍ່ກໍວ່າຕາຫຼິວຄືກັນ. ເອົາເດີວ່າ ບາດນີ້ໂຕເອງຜູ້ເບິ່ງນີ້ບໍ່ຈັກຫຼິວບໍ່ຈັກບອດ. ຕ້ອງເບິ່ງຄັກ ມັກອີ່ຫຼີຈັ່ງໃສ່ແວ່ນ ພໍ່ໃຫຍ່ເອີຍ ບາດນີ້ເນາະ. ເອີ ລາວນະໃສ່ແວ່ນໄດ໋ນາຍ. ເອີ ໃສ່ແວ່ນໄດ໋ ຄືຊິແມ່ນຕາຊິບໍ່ຢາກອັນນັ້ນປານໃດ. ເຈົ້າໄປມື້ອື່ນຈັ່ງໃຫ້ເພິ່ນຖອດ. ມື້ອື່ນນີ້ເຫັນຄັກແລ້ວນີ້. ມັກຮັກຈັ່ງເອົາໄດ໋ພໍ່ໃຫຍ່ເອີຍ. ເອີ ກໍທຳມະດາແຫຼະ. ບໍ່ມັກບໍ່ເອົາແຫຼະ. ອັນນີ້ລົດເຮັດກິນເຮັດງ່າຍກໍບໍ່ເປັນນະໂຍ. ໂຍ ພໍ່ໃຫຍ່ຊິມາລ້ຽງແຫຼະຊະນັ້ນນະ. ບໍ່ມີອັນນັ້ນລາວຢູ່ນີ້. ຢູ່ໂທລະສັບໜ່ວຍນັ້ນ. ເຈົ້າ. ເຫັນດອກ ຄັນເອົາລົງມາໃຫ້ເບິ່ງກໍຮູ້ຈັກອັນນັ້ນລະ. ຮູບເພິ່ນນັ້ນບໍ່? ຮູບລາວແຫຼະ ລາວນັ້ນ. ລາວເປີດອັນກ້ອງແລ້ວກໍເບິ່ງລາວຄັກຢູ່ດອກ ເບິ່ງ. ລາວກໍຢູ່ຜູ້ດຽວໄດ໋ ອີນາຍນີ້. ແມ່ນບໍ່? ລູກລາວກໍມີຢູ່ສີ່ຄົນ ຫາກເຮືອນອ້ອມລາວ ອ້ອມເຮືອນຂ້ອຍຢູ່ທາງກາງລາວ. ໂອ້. ຂ້ອຍກໍຖາມຄັກ ຖ້າເຈົ້າມາຫາວ່າຖືກຕ້ອງປອງດອງກັນ ເຈົ້າມາເຈົ້າຊິບຸກ. ກໍມີໂອກາດດີ. ພໍ່ແມ່ພີ່ນ້ອງເອີຍ ດຽວບ່າວແຫຼະຊິພາມາເບິ່ງໂຮງລົດ ດຽວ FC ຊິເບິ່ງບໍ່ຄັກເນາະ. ເອີ ດຽວບ່າວແຫຼະຊິພາມາເບິ່ງ ພໍ່ແມ່ພີ່ນ້ອງ. ຫັ້ນເດ້ ພໍ່ແມ່ພີ່ນ້ອງເອີຍ ຄືວ່າເຮັດບໍ່ເກີນມື້ໜຶ່ງສອງມື້ນີ້ແຫຼະ. ໂອ້ ຊິແລ້ວໄວອີ່ຫຼີເດ້ຜູ້ ປາດໂທ້. ເອີ ດິນບລັອກ ພໍ່ແມ່ພີ່ນ້ອງເອີຍ ເພິ່ນເຮັດເນາະ. ດຽວບ່າວແຫຼະພາມາເບິ່ງກ່ອນ ພໍ່ແມ່ພີ່ນ້ອງເອີຍ. ເອີ ຄັກອີ່ຫຼີເນາະ. ປາດໂທ້ ຊ່າງເພິ່ນຄືຊິເກັ່ງເນາະ ເຮັດແປັບດຽວ ພໍ່ແມ່ພີ່ນ້ອງເອີຍ ເກືອບແລ້ວເລີຍນີ້. ປາດໂທ້ ໂອ້ ສະບາຍດີອ້າຍ ສະບາຍດີ. ອໍ ພັກຜ່ອນແລ້ວບໍ່ ບາດເຫັນນັ່ງ ເອີ ເມື່ອຍແລ້ວ. ສະບາຍດີເດີອ້າຍເດີ. ໂດຍ ປາດໂທ້ ເອີ ຜູ້ນັ້ນເພິ່ນເປັນຜູ້ກໍ່ບໍ່? ຄັກຂະໜາດເນາະ. ເຮັດຈັກຄົນບັດນີ້ ສາມຄົນ. ເອີ ສະບາຍດີເດີອ້າຍເດີ. ສະບາຍດີ ສະບາຍດີ. ປາດ ກິນເຂົ້າແລ້ວບໍ່ນະ? ເອີ ຍັງໝົກບ່ວງແລ້ວ. ປາດ ເຮັດຄັກອີ່ຫຼີເນາະ ຍັດໝາກມ່ວງອະ. ປາດ ແຕ່ບ່າວແຫຼກໍມັກໄດ໋ນີ້ ຫາໝາກມ່ວງຍັດໃສ່ນີ້. ເຮັດໄດ້ແລ້ວມັນບໍ່ມີກິນເລີຍ ຢາກເລີຍ. ເອີ ຄັນຍັງມ່ວງສຸກມັນ. ເອົ້າ ພໍ່ໃຫຍ່ເພິ່ນບໍ່ໄດ້ໄປຊື້ກັບເຂົ້າມາໃຫ້ບໍ່? ຮະ? ຫຼືວ່າກິນ ຈັບໄລ່ຈັບໄກ່ໄດ້ກູກໍ. ເອີ ກິນເອງໄວ້ ຂອງກິນອີ່ຫຍັງກິນເອງບໍ່ ຫຼືວ່າເພິ່ນເຮັດໃຫ້? ເອີ ເອົາເຈົ້າໄປນັ້ນຊິ ໄຂ່ໄລ່ໄປ ເຮົາໄປຈັບ ໝາກກະທຸນມີຫຍັງໄດ້ຊະ ຍິງເອົາ. ລົງມາເຮັດງານເມື່ອຍໄລ່ໄກ່ ໄກ່ລົບມັນໄປກໍຄືວ່າ. ເຮັດໄປເມື່ອຍໄປໄລ່ໄກ່ເນາະ. ຈັ່ງໃດເພິ່ນລົ້ມນຳໄກ່ໜ້ອຍເນາະ. ໂອ້ ປະມານຈັກມື້ອີກອ້າຍຊິແລ້ວບາດນີ້? ເອົາ ເຂົາເອົາຊື່ມາບືນກໍແລ້ວລະ. ຍັງເຫຼືອແຕ່ຝາທາງນີ້ເນາະ. ກໍ່ຝາທາງນີ້ແລ້ວ ກໍ່ຝານີ້ແລ້ວ ແລ້ວຊິກັບມາບາດນີ້. ກໍ່ຝານີ້ກັບ ແລ້ວກໍຖ້າລາວຊື້ລັງສີມາ ແລ້ວກໍມຸງລັງສີໃຫ້ລາວ ແລ້ວກໍແລ້ວລະ. ເຮັດໄດ້ຈັກວັນແລ້ວອ້າຍອັນນີ້? 2 ວັນ. 2 ວັນໜຶ່ງບໍ່ນີ້? ໂອ້ ໄວເນາະ. ໂອ້ ໄວເຕີບ. ຂອງຜູ້ໃຫຍ່ປານໃດເນາະ. ປະມານເບິດຈັກລ້ານລະເພິ່ນເຮັດອັນນີ້? ນີ້ນະ? ແມ່ນລະ. ຈັ່ງວ່າເດ້. ເຮົາບໍ່ໄດ້ໄລ່ເນາະ ມີແຕ່ມາເຮັດຊື່ໆເນາະ. ມາເຮັດຊື່ໆ ບໍ່ໄດ້ໄລ່. ໂອ້ ໂອ້ ເບິດລ້ານກວ່າ. ຈ້າງເຂົາແລ້ວລ້ານໜຶ່ງ. ຈ້າງລ້ານໜຶ່ງບໍ່ອ້າຍບໍ່? ໂອ້ ຄຸ້ມຢູ່ບໍ່ອ້າຍ? ຄຸ້ມຢູ່ບໍ່? ຄົນເຄີຍເຮັດໃຫ້ກັນແລ້ວກໍຈຳເປັນ ແຕ່ຈິງມັນກໍບໍ່ຄຸ້ມແຫຼະເນາະ ລ້ານໜຶ່ງເທົ່ານັ້ນ. ຄູ່ມື້ນີ້ເງິນແມ່ງເຟີ້ເນາະ. ລ້ານໜຶ່ງມັນກໍສ່ຳນ້ອຍໆດຽວໜຶ່ງ. ເຕີມນ້ຳມັນລົດໃຫຍ່ກໍພໍດີ ໄດ້ແຕ່ຖັງດຽວເນາະ. 2,000 ກວ່າ. 2,000 ບາດເນາະ. 2,000 ວ່າລ້ານໜຶ່ງ. ອີ່ມແລ້ວບໍ່ອ້າຍ ອັນກິນເຂົ້າມື້ກີ້? ອີ່ມແລ້ວ. ອີ່ມແລ້ວ. ໂອ້ ກິນງ່າຍເນາະ. ອ້າຍສອງຄົນເພິ່ນໄດ້ຈະກິນແລ້ວບໍ່ເຂົ້ານະ? ກິນແລ້ວ. ກິນແລ້ວບໍ່? ກໍຢາກກໍກິນມື້ກີ້ນະ. ໂອ້ ໂດຍໆ ໂອ້ ສີມືເພິ່ນບໍ່ທຳມະດາ ພໍ່ແມ່ພີ່ນ້ອງ. ຄືຊິທົນຢູ່ໜ້ອຍເນາະ ໄມ້ບັກໃຫຍ່ບັກໃຫຍ່ເນາະ. ໂອ້ຍ ເສັ້ນລາວຍັງບໍ່ຫັກ. ໂອ້ ໂຕນີ້ໄດ້ອ້າຍຊິຕໍ່ອີກບໍ່ນີ້ຮະ? ຕໍ່ອີກບໍ່ໂຕນີ້ ຫຼືວ່າບໍ່ໄດ້ຕໍ່? ເດ້ນີ້ໂຕນີ້ ໂຕສົ້ນໂຕນີ້ ໂຕຊຸດນີ້. ມີໄມ້ກໍຊິຕໍ່ຢູ່. ແນວນັ້ນເນາະ. ໄມ້ລາວບໍ່ມີໝົດ. ໂອ້ ເພິ່ນເຮັດຄັກເລີຍເນາະ ຜູ້ ເພິ່ນເຈາະໃສ່ແລ້ວນີ້. ປາດໂທ້ ຄັກໆໆ ໄອເດຍເພິ່ນ. ມີແຕ່ຄົນເກັ່ງໆ ພໍ່ແມ່ພີ່ນ້ອງເອີຍ. ເຮັດອັນ ປຸບປັບປຸບປັບຊ່ອຍກັນເນາະ. ລາວຊື້ລົດວີໂກ້ມາ. ນັ້ນ ບໍ່ມາຂັບຊ່ອຍເພິ່ນບໍ່ອ້າຍ? ຈັງຫວະນີ້ແຫຼະ. ຕະກີ້ວ່າເພິ່ນຊິເຮັດປະຕູເຂົ້າທາງນີ້ ບໍ່ແມ່ນເນາະ ບາດນີ້ເນາະ. ບໍ່ແມ່ນ ຂູດປະຕູເຂົ້າ. ມັນເປັນດິນເຂົາເນາະ. ເຮົາຊິໄປແລ່ນເຂົ້າດິນເຂົາມັນກໍບໍ່ໄດ້ນະ. ແຕ່ຫົວນີ້ມັນຊຸດຢູ່ນີ້ດິນລາວ. ເຂົາຊຸດນີ້ ບາດນີ້ລາວອອກພຸ້ນ. ຕາມຫົວຂອງລາວ. ພໍດີລົມແຕ່ລົດເນາະ ເພິ່ນເຮັດເນາະ. ດິນນ້ອງດິນນຸ່ງລາວແຫຼະ. ຊິກໍ່ບໍ່ອ້າຍບາດນີ້ຮະ? ປາດໂທ້ ສະແດງວ່າຝີມືກໍ່ບໍ່ເນາະ ແຕ່ລະຄົນນີ້ເນາະ. ກໍ່ໄດ້ບໍ່ເນາະ ກໍ່ເປັນບໍ່ເນາະ ແຕ່ລະຄົນເນາະ. ໂອ້ ຍັງມາຮຽນກໍ່ເດ້ເນາະ ບ່າວແຫຼກໍໄດ້. ຢ່ານະ ຢ່າ ປູນກັດໄດ້. ປູນກັດເນາະ. ໂອ້ ຄືຜູ້ສາວກັດຢູ່ບໍ່ ປູນກັດ? ຄືຜູ້ສາວກັດໄຂ່ບໍ່ນີ້? ມັນເປື້ອນນະບໍ່? ມືບໍ່ເຄີຍເຮັດນີ້ ໂອ້ຍ ມັນກັດໄດ໋. ມືບາງໜ້ອຍເນາະ. ມືບາງແບບມືເຈົ້າວ່າ. ບາຍມັນກໍກັດເລີຍ. ຊິກໍ່ຕົວໃດອັນນີ້? ກໍ່ນີ້ເລີຍ. ຍັງເຫຼືອກ້ອນໜຶ່ງເນາະ. ໂອ້ ຄັກໆໆໆ ໂອ້ ອ້າຍເພິ່ນກໍຊ່ອຍເນາະ. ປຸບປັບຊ່ອຍກັນແລ້ວເດ້ ພໍ່ແມ່ພີ່ນ້ອງເອີຍ. ຜູ້ ສາມັກຄີຂະໜາດໃດ. ເຈົ້າຢູ່ບ້ານນີ້ບໍ່? ຢູ່ບ້ານຫ້ວຍເມົານີ້? ຫ້ວຍເມົາ. ນຶກວ່າຢູ່ບ້ານກຸດແຂ ແມ່ນເນາະ. ສີມືເພິ່ນເນາະ ໂອ້ ໄດ້ເລື່ອງເລີຍພີ່ນ້ອງ ສີມືຊ່າງ. ນີ້ ຊິແລ້ວລະ ສາມຝາເພິ່ນກໍບໍ່ໄດ້ເທພື້ນໄວ້ບໍ່? ບໍ່ໄດ້ເທພື້ນບໍ່? ບໍ່ແລ້ວບໍ່? ຈັກນຳລາວ ລາວວ່າເທ ເທລາວ. ລາວວ່າບໍ່ເທກະ ຈັກໜ້ອຍຂົນດິນເຂົ້ານີ້ ຈັກໜ້ອຍພວກອ້າຍແຫຼະເນາະ ຊິມາເນາະ. ຂົນດິນເພິ່ນ ເພິ່ນກະຈ້າງແລ້ວ ເຈົ້າຊິໃຫ້ງົວບໍ່ຈັກບາດນີ້. ລາວຫຼາຍເທົ່ານີ້ນະ. ເງິນລາວເປົາ ໂອ້ຍ ເງິນບາດ. ເງິນ ມີແຕ່ເງິນເນາະ. ມີແຕ່ເງິນ ຫຼາຍ. ບໍ່ໄປສົ່ງທາງໄວ້ວານນີ້ກໍສຳຫົວນີ້ລ້ານ ລ້ານປາຍ ເວົ້າເຖາະ ຂ້ອຍຈ້າງຂ້ອຍໄປສົ່ງວານນີ້ນະ. ລ້ານ 2 ລາວວ່າ ມຶງເອົາໂລດ 200,000 ມາໃຫ້ກູລ້ານໜຶ່ງ ເຮົາກໍ ໄປສົ່ງໃຫ້ເພິ່ນ ໄປສົ່ງໃຫ້ເພິ່ນ. ເພິ່ນບ້ານພີນໃຕ້. ແລ້ວກໍເອົາເງິນມາໃຫ້ເພິ່ນບໍ່ ນັ້ນນະບໍ່? ເອົາເງິນມາໃຫ້ເພິ່ນພ້ອມ. ຢ້ານວ່າໄປເຖິງເງິນເຖິງຄົນ. ເພິ່ນຈ້າງເຮົາເດ້. ໂດຍໆ ຄົນມັນລຶ້ງກັນເນາະ ດຽວມັນຊິຍາກເນາະ ແລ້ວເນາະ. ບໍ່ຍາກ ບໍ່ຍາກ ກໍຄົນລຶ້ງບໍ່ລຶ້ງກໍ ຄົນເຮົາບໍ່ຢາກເຮັດກັນດອກ ໄປຊັ້ນ. ໂອ້ ໂດຍໆ ຫາກິນບໍ່ກະບໍ່ພັດທະນາ. ແມ່ນຄວາມອ້າຍແລ້ວ ຖືກຕ້ອງແລ້ວ. ບໍ່ແພ້ນີ້ສັດຊື່ດອກ ເນາະ. ຄົນເຮົາຊື່ສັດຕໍ່ກັນ ໃນມະນຸດເຮົານີ້ ເພື່ອແລະກັນແຫຼະ. ໄດ້ທຸບນະ ອອກນຳໜ້ອຍເນາະ ກ່ອນນີ້ເນາະ. ນັ້ນເດ້. ໂອ້ ຄັກໆ ນີ້ອ້າຍເພິ່ນເດີ ບັດແລະຊິພາມາເບິ່ງຊ່າງຜູ້ນີ້ ອ້າຍຜູ້ນີ້ເນາະ ພຸ້ນ ອໍ ໂຕ ເພິ່ນຫາກໍໄດ້ສອງກ້ອນ ຊິແລ້ວບໍ່ອ້າຍມື້ນີ້? ແລ້ວຢູ່ບໍ່ຝາຂ້າງນີ້? ຈັ່ງວ່າ. ໄກໆ ນີ້ແຫຼະ. ໂອ້ ສີມືເພິ່ນບໍ່ທຳມະດາ ຈັ່ງເຄີຍກໍ່ມາຫຼາຍແລ້ວບໍ່ຈັ່ງນີ້. ສ້າງເຮືອນເພິ່ນ. ສ້າງເຮັດເຮືອນແລ້ວບໍ່? ໂອ້ ຂາຍມາຫຼາຍຫຼັງເລີຍເຮືອນລາວ. ວ້າ ໂຕ ບໍ່ທຳມະດາ. ໂອ້ ມີແຕ່ຊ່າງເນາະ. ເພິ່ນບໍ່ເປັນຊ່າງໃຫຍ່ໃດນີ້ ມາເຮັດນີ້. ໂອ້ ໂອ້ ໂອ້. ເອົາ ລູກເພິ່ນ. ເປັນລູກສະໝຸນ. ລູກສະໝຸນເພິ່ນ. ລູກສະໝຸນລູກມືເພິ່ນເນາະ. ເພິ່ນສັ່ງແນວໃດແມ່ນຈັດການແລ້ວບໍ່? ການ ປາດຕະ ນັ້ນເນາະ. ໂອ້ຍ ເສຍດາຍແຕ່ບໍ່ໄດ້ມຸງໄວ້ເນາະ. ຄັນມຸງນີ້ສະບາຍແລ້ວນີ້ ມັນບໍ່ແດດປານໃດເດ້ນີ້. ບໍ່ເອົາມາ. ໂອ້ ຄັນມຸງນີ້ມັນກໍຮົ່ມແດ່ເດ້ ກໍ່ກໍໄຄແດ່ບາດ. ອັນນີ້ກໍ່ແດດແລ້ວເດ້ນີ້. ດິນບລັອກກໍຊິພໍຢູ່ບໍ່? ດິນບລັອກຍັງບໍ່ພໍ. ຢ້ານຢູ່. ບໍ່ມີຄານເນາະ ອ້າຍເນາະ ແບບຊີ້ເນາະ. ບໍ່ພໍຊິໃສ່ຄານເນາະ. ມັນຕ່ຳໆ. ສ່ຳຫຼັກຮົ້ວເນາະ ສ່ຳຮົ້ວກຳແພງເນາະ. ໃສ່ຄານຫຍັງ? ເຈົ້າ ເຈົ້າ. ຄ່າແຮງ 2,000 ບາດ ພໍ່ແມ່ພີ່ນ້ອງເອີຍ. ໄດ້ເຄາະນຳ ຕ້ອງໄດ້ເຄາະນຳບໍ່ ອັນນັ້ນນະບໍ່? ໂອ້ ບໍ່ແລະ ເຫັນຕອນນັ້ນຄືວ່າເຂົາຊີນຳເນາະ ຊີແລ້ວສຽບເຫຼັກໃສ່. ບໍ່ມີສະຫວັນມີຫຍັງ. ເອົາແບບນີ້ແຫຼະ. ເອົາແບບນີ້ງ່າຍໆເນາະ ທຳມະຊາດ. ນີ້ຄັກກັນເນາະ. ເອົາຜັກໄວ້ໜ້ອຍ. ພໍ່ໃຫຍ່ ຄົນດັງເລີຍ ພໍ່ໃຫຍ່ນະ. ມາສຳພາດໄປຈັກເທື່ອແລ້ວ? ໂອ້ ຫຼາຍແລ້ວ. ຫຼາຍເທື່ອແລ້ວເນາະ. ແມ່ນ. ແຕ່ວ່າຄັນກໍແມ່ນເຈົ້າບໍ່ມາສຳພາດ ເອົາລາຍການ ບໍ່ມີຄົນມາກ່ອນ ເຮົາມາຕາມຫຼັງເຂົາ. ວານນີ້ກໍມາໄດ້ສອງຄົນ ວານນີ້ກໍສຳພາດເອົາ. ໂອ້ ໂອ້ ຄົນດັງໃນໂລກນີ້ເນາະ ມີແຕ່ຜູ້ມາ. ບໍ່ເຫງົາໜ້ອຍເນາະ ຄົນດັງເນາະ. ໂອ້ຍເນາະ. ບໍ່ ຜູ້ມາຫາວ່າ. ໂອເຄໜ້ອຍເນາະ. ເຈົ້າ ເຈົ້າ. ອ້າວ ເດີ ອ້າຍ ສະບາຍດີນາຍເດີ. ສະບາຍດີ. ໂດຍ ດຽວບໍ່ແລະຊິຂໍຈົບຄລິບພຽງເທົ່ານີ້ ພໍ່ແມ່ພີ່ນ້ອງເອີຍ. ໂອ້ ຊ່າງເພິ່ນກໍມີແຕ່ຄົນຂະຫຍັນເນາະ ແປັບດຽວນະເພິ່ນເຮັດ ຊິແລ້ວແລ້ວເດ້ນີ້. ເສຍດາຍແຕ່ພໍ່ໃຫຍ່ບໍ່ເອົາຫຼັງຄາມາ ພໍ່ແມ່ພີ່ນ້ອງເອີຍ. ຖ້າເອົາຫຼັງຄາມານີ້ ເພິ່ນຈັດການມື້ນີ້ຢ້ານແລ້ວຢູ່ ບໍ່ແລ້ວວ່າ. ເອົາຫຼັງຄາມາຕອກໃສ່ ຕອກໃສ່ແລ້ວເນາະ. ໂຮງລົດ ຫຼືວ່າຄອກລົດ. ເບິດຫຼາຍລ້ານເຕີບ ພໍ່ແມ່ພີ່ນ້ອງເອີຍ. ນີ້ ໂຕ ໂອເຄ ພໍ່ແມ່ພີ່ນ້ອງເອີຍ ໂອເຄເນາະ.